ະໄປຫຼິ້ນຊຽງຄານເນາະ ແລະ ຄຽນາກໍເລີຍຕ້ອງໄດ້ມາເຮັດໜັງສືຜ່ານແດນ ກອງບັນຊາການ ປກສ ເມືອງຊະນະຄາມເນາະ. ໄປເບິ່ງກັນເລີຍເນາະວ່າຂັ້ນຕອນມັນເປັນຈັ່ງໃດ ແລ້ວກໍມີຈັກຂັ້ນຕອນ ແລ້ວກໍມັນຈະຫຍຸ້ງຍາກຫຼືບໍ່ຫຍຸ້ງຍາກປານໃດເນາະ. ທ່ານຜູ້ຊົມເນາະ ສົມມຸດວ່າໃຜຢາກໄປຊຽງຄານເນາະ ກໍມາແຂວງວຽງຈັນ ເມືອງຊະນະຄາມເນາະ ມັນຈະສະດວກສະບາຍເນາະ ກໍແຄ່ມາເຮັດໜັງສືຜ່ານແດນເນາະ. ຫຼັງຈາກນັ້ນກໍເຮັດແລ້ວໆ ແລ້ວກໍເຮົາຈະໄປເມືອງໃດກໍບອກເຂົາເຈົ້າເນາະ. ແຕ່ວ່າທຳອິດເນາະ ເຮົາຕ້ອງມີປຶ້ມສຳມະໂນຄົວມາເນາະ. ມາແລ້ວກໍມາຍື່ນເພິ່ນເນາະ ຢູ່ຫ້ອງທີ່ວ່າເຂົາເຈົ້າຂຽນປ້າຍວ່າອອກບັດຜ່ານແດນເນາະ ຢູ່ຫ້ອງເບີ 5 ເນາະ. ລະບາດ ລະເຂົາເຈົ້າກໍຈະເອີ້ນໃຫ້ໄປຖ່າຍຮູບເນາະ ຖ່າຍຮູບກໍຢູ່ຫ້ອງເບີ 04 ເນາະ. ນີ້ເນາະ ກໍຈະມາຢືນຖ່າຍຮູບແບບນີ້ ແຕ່ວ່າເຮົາຈະມີຕາກ້ອງໃຫ້ຖ່າຍຂອງເຂົາເຈົ້າຢູ່ແລ້ວເນາະ. ຫຼັງຈາກນັ້ນພໍເຂົາເຈົ້າເອີ້ນຊື່ແລ້ວເນາະ ເຮົາກໍໄປຫ້ອງເບີ 5 ເນາະ ແລ້ວເຂົາເຈົ້າກໍຖາມວ່າແມ່ນໃຜ ແມ່ນນາງນັ້ນນາງນີ້ເນາະ. ແລ້ວບາດນີ້ເຮົາກໍຈະໄດ້ໜັງສື ແລ້ວກໍຈະໄດ້ໄປຊຽງຄານນຳເນາະທ່ານຜູ້ຊົມ. ດຽວສົມມຸດວ່າໃຜຢາກເບິ່ງຄລິບແລ້ວໄປຊຽງຄານເນາະ ກໍຕິດຕາມຄລິບໜ້າເນາະ. ເຮົາກໍມາຖ້າເບິ່ງກັນເນາະວ່າໜັງສືທີ່ເຮົາໄດ້ມາເນາະຈະເປັນຈັ່ງໃດ. ນີ້ທ່ານຜູ້ຊົມ ເຮົາກໍຈະຖ້າເອົາໜັງສືເນາະ. ໄດ້ໜັງສືແລ້ວເນາະ ມັນກໍຈະເປັນແບບນີ້ເນາະ. ນີ້ຄືຂອງລິຕ້າ ແຄນດ້າ ອັນນີ້ຄືຂອງລິຕ້າ ລາມີ ແລ້ວກໍແຄນດ້າອີປາ. ເຮົາກໍຕ້ອງເສຍເງິນເນາະ ຜູ້ລະ 25,000 ກີບເນາະ ນີ້ ຜູ້ລະ 25,000 ກີບ. ທ່ານຜູ້ຊົມເນາະ ຫຼັງຈາກທີ່ວ່າເຮົາໄດ້ເກດແບບນີ້ແລ້ວເນາະ ເຮົາກໍຕ້ອງໄປເຊັນໜັງສືເນາະ ຢູ່ຫ້ອງທີ່ເຂົາເຈົ້າກຳນົດເອົາໄວ້ເນາະ ວ່າຕ້ອງໄປເຊັນຢູ່ຫ້ອງໃດເນາະ. ດຽວໄປເບິ່ງເນາະ ມັນຈະຫ້ອງເປັນໝາຍເລກທີເທົ່າໃດ ຫຼືວ່າຊື່ອີ່ຫຍັງເນາະ ດຽວເຮົາໄປເບິ່ງກັນເລີຍ. ເຮົາກໍຕ້ອງຍ່າງເຂົ້າໄປໃນໝ່ອງນັ້ນເນາະ. ຖືວ່າສິ້ນສຸດແຕ່ພຽງເທົ່ານີ້ເນາະ ແລ້ວທ່ານຜູ້ຊົມ ຂັ້ນຕອນມັນກໍບໍ່ຍາກເນາະ. ຖ້າສົມມຸດວ່າໃຜສົນໃຈຢາກມາເນາະ ກໍມາທີ່ເມືອງຊະນະຄາມເນາະ ແລ້ວກໍມາທ່ຽວຫຼິ້ນ